ຖ້າຮອດ 50,000 ຄົນ ຣັດເຊຍຕ້ອງຜານທະຫານລົງໄປ, ທະຫານຄຸນນະພາບຕາຍໄປໝົດ. ນີ້ ອາເມລິກາຫຼິ້ນການເມືອງທຳທ່າແບ່ງແຍກ, ຜັກດັນໃຫ້ຢູໂຣບຮັບຜິດຊອບເອງ, ຜັກດັນໃຫ້ຢູໂຣບດີ້ນລົນເອົາເງິນອອກມາ, ຝຣັ່ງເສດຕ້ອງຖອນເງິນອອກມາ ເພື່ອຈະທຸ່ມໃສ່ສົງຄາມ, ເພື່ອຈະຢຽບໜ້າ, ເພື່ອຈະຕົບໜ້າອາເມລິກາ. ຟັງເອົາ, ຟັງຄັກໆ. ຝຣັ່ງເສດຈະຕົບໜ້າໂດນັລ ທຣຳ ໃຫ້ລົ້ມສະຫຼາຍ, ຍຸຍົງປຸກປັ່ນຄົນທີ່ມັກຝຣັ່ງນັ້ນ, ປຸກປັ່ນ ປ້ອນຄວາມຜິດ, ແມ່ນຈະລົ້ມກັນເປັນໝູ່ແນ່ນອນ. ແລ້ວຢູໂຣບຈະແຕກແຖວພີ່ນ້ອງ, ແຕກແຖວ. ໃນຕອນນີ້ ຢູໂຣບນັ້ນຈະປະເຊີນໜ້າກັບຣັດເຊຍໂດຍຕົງ. ອາເມລິກາຫຼິ້ນເກມ ຜັກດັນໃຫ້ຣັດເຊຍທຸ່ມໃສ່, ຢູໂຣບກໍຕ້ອງທຸ່ມເງິນ. ໂດນັລ ທຣຳ ຫຼິ້ນເກມໝາກນີ້, ໝາກສ່ຽງສຸດໆ. ຈັດການອີຣານກ່ອນ, ຕັດແຂນຂວາມັນອອກໄປ, ຕັດແຂນຊ້າຍມັນອອກໄປ. ຜີມານຊາຕານນີ້, ຊາຕານຣັດເຊຍນີ້, ໜຶ່ງ ເກົາຫຼີເໜືອ, ສອງ ອີຣານ, ຈີນພີເບິ່ມຢູ່ເບື້ອງຫຼັງ. ແຕ່ໃນທີ່ສຸດພີເບິ່ມຢູ່ເບື້ອງຫຼັງນີ້ກໍຈະຕາຍໄປດ້ວຍເສດຖະກິດໂຕເອງ. ນີ້ ຖ້າວ່າຈີນບໍ່ສາມາດເຊບອີຣານໄວ້ໄດ້, ຈີນກໍຈະມີຜົນກະທົບຢ່າງໜັກ. ໜຶ່ງ ຈີນເສຍເວເນຊູເອລາໄປແລ້ວ, ຣັດເຊຍກໍເສຍເວເນຊູເອລາໄປແລ້ວ. ຫວັງຊິໄປອາໄສຢູໂຣບແບ່ງແຍກ, ຕັດກຳລັງ, ເຮັດໃຫ້ຢູໂຣບນີ້ຫັກໜ້າໂດນັລ ທຣຳ. ຈີນດີໃຈວ່າຢູໂຣບໄດ້ຫັກໜ້າໂດນັລ ທຣຳ. ຈີນດີໃຈວ່າຍົວະການາດາໄປເຊັນການຄ້າ ເພື່ອໃຫ້ມີຄວາມຂັດແຍ່ງກັບອາເມລິກາ. ບໍ່ໄດ້ຜົນ. ຖ້າເປັນແບບນີ້ ເລືອກຕັ້ງຂ້າງໜ້າ ມັກຄານີກໍຕົກອຳນາດ. ຕົກອຳນາດພີ່ນ້ອງ. ເພາະວ່າຄົນການາດາກໍບໍ່ໄດ້ໝາຍຄວາມວ່າຈະໄປເປັນຈີນໝົດ. ອິດທິພົນຈີນໃນການາດາບໍ່ມີພໍ. ສ່ວນໃຫຍ່ແລ້ວໃນການາດານີ້ ຄົນການາດາເຂົາຈະກຽດຊັງຈີນ. ເຂົາກຽດຊັງຈີນເພາະເຈົ້າເອົາງານເຂົາໄປ. ຮ້ານອາຫານຂອງຈີນນຳໝູ່ນີ້ນະ ຊົບເຊົາລົງ. ເງິນກ້ອງໂຕະຂອງຈີນທີ່ຂາຍເຖື່ອນຢູ່ກ້ອງໂຕະນີ້ນະ ເຂົາກໍນຳຕິດຕາມເດີ. ຟັງຄັກໆເດີ. ການເຄື່ອນໄຫວເຖື່ອນກ້ອງໂຕະຂອງຈີນນີ້, ຊິສເຕັມແບບໃຕ້ດິນຂອງຈີນນີ້ ເຂົາກຳລັງຈະຈັດການໃນການາດາເດີ. ດັ່ງນັ້ນ ລັດຖະບານມັກຄານີຈະຢູ່ໄດ້ບໍ່? ຈະເປັນແນວໃດ? ກໍເບິ່ງຕໍ່ໄປ. ສະບາຍດີໂປຣດິວເຊີ, ໃຫ້ເບິ່ງຕໍ່ໄປ. ດັ່ງນັ້ນ ທີ່ຈິງເປົ້າໝາຍແລ້ວ ອາເມລິກາຈະຫຼິ້ນກັບຈີນ. ເປັນຫຍັງສີຈິ້ນຜິງຈຶ່ງປົດທະຫານເກົ້າຄົນ ແລະ ປົດອີກຄົນທີ 10? ສະບາຍດີໂພ. ນາຍພົນຮີຢາງລີ ເປັນນາຍພົນສູງສຸດ ຖືກປົດ. ນາຍພົນຮີຢາງລີຄົນນີ້ເຄີຍທຳສົງຄາມກັບຫວຽດນາມ, ເປັນຄົນທີ່ວ່າມີຄວາມຮ້າຍກາດພໍສົມຄວນດ້ານການທະຫານ, ປະສົບການມາຍາວນານ, ແຕ່ວ່າປົດສາຍຟ້າຝ່າ, ສີຈິ້ນຜິງປົດສາຍຟ້າຝ່າ. ລູກນ້ອງຂອງນາຍພົນຮີຢາງລີນີ້ບໍ່ພໍໃຈ, ອາດຈະເຂົ້າຫາອາເມລິກາກໍໄດ້. ນາຍພົນຮີຢາງລີ ແລະ ລູກນ້ອງຈຳນວນໜຶ່ງ ອາດຈະໂດດໄປຢູ່ໄຕ້ຫວັນ, ອາດຈະໂດດເຂົ້າມາຢູ່ອາເມລິກາ. ເຊັນໄປແລ້ວກໍບໍ່ໄດ້ກ່ຽວກັນ. ອັນນັ້ນມັນສັນຍາທາງການເມືອງ, ເຂົາເຊັນກັນມານານແລ້ວ. ແຕ່ເຈົ້າຢ່າທ້າທາຍ. ຖ້າເຈົ້າທ້າທາຍກັບອາເມລິກາ ເຈົ້າກໍເຈີ ເຂົາຂຶ້ນພາສີ 100% ນະ, ໄປເອົາກັບຈີນ ລົດພາສີໃຫ້ຈີນ 6%. ເຈົ້າເສຍຫຼືເຈົ້າໄດ້? ເຈົ້າເສຍ. ຊ້ຳບໍ່ໜຳ ຈາກການໄປເຊັນສັນຍາກັບຈີນນັ້ນ ການາດາ 70% ຂາຍອາລູມີນຽມ, ຂາຍໄມ້, ຂາຍນ້ຳມັນ, ຂາຍປັນຍາປະດິດ ຂາຍບໍ່ອອກເດ້ ພາສີ 100% ແລ້ວ ແລະ ຄົນການາດາເຂົາຊິເອົາລັດຖະບານມາການີໄວ້ບໍ່ເນາະ? ຄັນລຸງນີ້ນະ ລຸງບໍ່ໄດ້ເຂົ້າພັກການເມືອງໃດໃນນີ້ນະ ບໍ່ເອົາລິເບໂຣ ບໍ່ເອົາຄອນເຊີວາເຕີ ຕໍ່ໄປລຸງອາດຈະເລືອກພັກໃໝ່ແລ້ວ ເພາະລຸງເປັນນາຍການເມືອງເດ້ ລຸງມີປະກາສິດເດ້ ສຽງດຽວ ລຸງສຽງດຽວ ແຕ່ທຸກຄົນກໍເປັນສຽງດຽວ. ຖ້າມາການີຕົກອຳນາດ ສັນຍາກັບຈີນກໍລົບລ້າງໄປ ເຊັນກໍຕາມ ແຕ່ສັນຍາກັບຈີນຕົກລົບລ້າງໄປ ລັດຖະບານໃໝ່ຂຶ້ນມາ ເຂົາກໍເຮັດກົດໝາຍໃໝ່. ພີ່ນ້ອງ ໃຫ້ຄິດເອົາເດີ້ ການເມືອງຂອງໂລກທີ່ມັນມີປະຊາທິປະໄຕ ປະຊາຊົນມີອຳນາດ. ດັ່ງນັ້ນ ແມ່ນຫຍັງ ຜູ້ທີ່ຕາຍໄປຢູ່ໃນອັນມິນນິໂຊຕາ ຊື່ວ່າ ເຣເນກູດ ນີໂຄລ ເພິ່ນຊິເອົາຜູ້ນີ້ເປັນອັນມາກເຕ້ຍ ເພິ່ນຊິເຮັດແບບອາຣັບຫັ້ນນະ ເຮັດມາກເຕ້ຍ ແລະຊິເອົາໂຕນີ້ແຫຼະ ເອົາເຣເນກູດນີ້ແຫຼະເປັນຄົນດີ ຊິລົ້ມອາເມລິກາ ພີ່ນ້ອງເນາະ ແລ້ວຈະໃຊ້ການເມືອງແບບນີ້ ແບບນ້ຳເນົ່າແຕ່ເກົ່າໆຫັ້ນນະ ເດໂມແຄຣັດເຄີຍໃຊ້ມາແລ້ວນະ ແຕ່ຕອນນີ້ປີ 2026 ແລ້ວເດ້ ເຂົາຕາເຂົາກໍເຫັນເບິດດຽວນີ້ນະ ຕີງຢູ່ໃສເຂົາກໍເຫັນເບິດ all movement ຢູ່ໃນອາເມລິກາເດີ້ all movement ເຂົາຈະເຫັນເບິດ ເຂົາຈະ look at with the eyes, with the eye, eagle eyes ພີ່ນ້ອງ eagle eyes ເຂົາຈະເບິ່ງແບບນັ້ນ ສາຍຕາແຫຼວນີ້ຈະແຫຼມຄົມເບິ່ງເບິດ ວ່າໃຜເຮັດຫຍັງ ໃຜກະທຳຫຍັງ ໃຫ້ເບິ່ງໂຕນີ້. ດັ່ງນັ້ນການເມືອງໃນລາວ ກ່ຽວຂ້ອງກັບການເມືອງອາເມລິກາໄໝ? ການເມືອງໃນໄທ ການເມືອງໃນຂະເໝນ ການເມືອງໃນລາວ ການເມືອງໃນພະມ້າ ກ່ຽວຂ້ອງກັບອາເມລິກາຢູ່ບໍ່? ມີໃຜຕອບໄດ້? ມັນກ່ຽວຂ້ອງກັບອາເມລິກາຢູ່ບໍ່? ມີໃຜຕອບໄດ້ບໍ່? ການເມືອງຂອງລາວ ການເມືອງຂອງໄທ ການເມືອງຂອງຂະເໝນ ໃນຕອນນີ້ອາເມລິກາຫຼອກລໍ້ ຫຼອກລໍ້ໃຫ້ຈີນໝົດເງິນ ຫຼອກລໍ້ໃຫ້ຈີນຕົກອຳນາດ ໃຫ້ຕິດກັບດັກດ້ານເສດຖະກິດ ແລະ ການເມືອງ ຫຼອກລໍ້ເໝືອນດັ່ງສະໜັບສະໜູນໄຕ້ຫວັນ ຂາຍອາວຸດສຳຄັນໆໄປໃຫ້ ຈີນກໍຕ້ອງແລ່ນ ແລ່ນຫຍັງ? ແລ່ນໄປຜະລິດອາວຸດແຂ່ງຂັນກັນ ເໝືອນດັ່ງສະໄໝກ່ອນ ອາເມລິກາຫຼອກລໍ້ຣັດເຊຍ ໂຊວຽດ ໃຫ້ເຮັດອາວຸດແຂ່ງ. ປະທານາທິບໍດີໂດນັລ ຣີແກນ ປະທານາທິບໍດີຣີແກນນີ້ສ້າງອາວຸດໃສ່ Star Wars ນັ້ນນີ້. ໂດນັລ ທຣຳ ສ້າງແມ່ນຫຍັງ? Golden Dome. ມີໂຄງການຄ້າຍໆກັນ ຫຼອກລໍ້ໃຫ້ຈີນເສຍເງິນຫຼາຍ. ຈີນກໍຕ້ອງເອົາເງິນໄປສ້າງອາວຸດ ເພື່ອຈະລົ້ມອາເມລິກາ. ສົ່ງທະຫານໄປລົບອາເມລິກາ, ທະຫານບໍ່ເຫັນດີນຳ. ນາຍພົນ ຮີ ຢາງລີ ບອກວ່າ ຕອນນີ້ເຮົາສູ້ອາເມລິກາບໍ່ໄດ້. ແຕ່ສີຈິ້ນຜິງບໍ່ຟັງ, ເຮົາສູ້ໄດ້, ເຮົາສູ້ໄດ້. ຜູ້ໃດວ່າສູ້ບໍ່ໄດ້ ປົດ. ນາຍທະຫານຖືກປົດໄປເບິດ. ສີຈິ້ນຜິງເປັນຜູ້ບັນສະເໜີ commander ເອງ ຊິຍຶດໄຕ້ຫວັນ, ສົ່ງທະຫານໄປປິດລ້ອມໄຕ້ຫວັນ ຍຶດບໍ່ໄດ້, ຊິເຮັດແບບອາເມລິກາເຮັດ. ເພິ່ນລ້ອມແລ້ວ ເພິ່ນຊິເອົາຍົນໄປໂປຣຍລົງ. ແຕ່ພວກອາເມລິກາເຂົາບອກໃຫ້ພວກໄຕ້ຫວັນວ່າ ມັນຂຶ້ນມາແລ້ວບ່ອນນີ້ ມັນລົງບ່ອນນີ້ ຈັດການເລີຍ ເຂົ້າໄປປິດລ້ອມ. ຈັບໄດ້ໝົດ ແຕ່ເຂົາບໍ່ປາກ, ເຂົາຈັບໄດ້ເບິດ. ຈັບແລ້ວຍິງຖິ້ມຕັ້ງຫຼາຍຄົນ. ຈີນປິດລັບ, ນາຍພົນທຸກນີ້ ຮີ ຢາງລີ ໄປບໍ່ໄດ້. ກັບຄືນໄປລາຍງານສີຈິ້ນຜິງວ່າເຮັດບໍ່ໄດ້. ສີຈິ້ນຜິງເລືອດຂຶ້ນໜ້າ ປົດພັກ. ຟ້າຜ່າເລີຍພີ່ນ້ອງ. ນີ້ ບົດຟ້າຜ່າ ຍຶດໄຕ້ຫວັນບໍ່ໄດ້ ຊິຍຶດພ້ອມດຽວກັນກັບອາເມລິກາຍຶດເວເນຊູເອລານັ້ນແຫຼະ ແຕ່ມັນບໍ່ໄດ້ ເຮັດແລ້ວມັນບໍ່ໄດ້ ບັກຕາຫິບເຮັດບໍ່ໄດ້. ເຂົາຫຼອກເຈັກ ຫຼອກເຈັກໃຫ້ຕົກໃນການແຂ່ງຂັນອາວຸດ ແລ້ວເຮັດບໍ່ໄດ້ຍ້ອນຫຍັງ? ມັນມີຍີ່ປຸ່ນເປັນທີ່ປຶກສາ ມັນມີທະຫານອາເມລິກາເປັນທີ່ປຶກສາ. ທະຫານອາເມລິກາ 24 ຄົນເຂົ້າໄປຢູ່ໃນເກາະຂອງຈີນ ໃນໄຕ້ຫວັນ. ທ້າວຈີນເອົາເຮືອມາປິດລ້ອມ ຊິຈັບເອົາທະຫານອາເມລິກາ ຊິຈັບເອົາທະຫານອາເມລິກາ ເໝືອນດັ່ງສະໄໝອັນ ຈອດ ບຸຊ ເພິ່ນຍິງຍົນ ເພິ່ນເອົາຍົນໄປຕຳຍົນອາເມລິກາ ມັນຕົກລົງມາ ເພິ່ນຈັບເອົາ. ຈອດ ບຸຊບອກ ເຈົ້າສົ່ງຫຼືບໍ່ສົ່ງ? ຖ້າເຈົ້າບໍ່ສົ່ງ ຂ້ອຍຊິເຜົາເມືອງຈີນເຈົ້າ. ຈີນຈຳເປັນຕ້ອງສົ່ງ. ກ່ອນຫູຈິນເທົາ ຄືແມ່ນສີຈິ້ນຜິງ ຄາວນັ້ນນະ ເລີຍຍອມສົ່ງ. ຄັ້ງນີ້ເພິ່ນຊິຈັບເອົາທະຫານອາເມລິກາ 24 ຄົນ ທີ່ເຂົ້າໄປຝຶກພິເສດ ທີ່ເຂົ້າໄປຊ່ອຍພິເສດໄຕ້ຫວັນໄປຝຶກໃຫ້ນະ ເພິ່ນຊິຈັບເອົາ. ເພິ່ນຂູ່ເຂົາເອົາເຮືອປິດລ້ອມດອນໄວ້. ແຕ່ອາເມລິກາເຂົາວ່າຈັ່ງໃດ? ພວກທະຫານອາເມລິກາກ່ອນເຂົາຊິເຂົ້າໄປ ເຂົາຕຽມພ້ອມໝົດແລ້ວ. ເຂົາກໍຂໍໃຫ້ອັນນະ ທັບເຮືອພິເສດ ເຂົາກໍຂໍໃຫ້ອັນກອງທັບເຮືອແມ່ທັບເຮືອທີ 7 ໃຫ້ເຂົາມາຊ່ອຍເຂົາ ຕຽມພ້ອມຢູ່ບ່ອນນັ້ນບ່ອນນີ້ ຢູ່ໃກ້ໆຫັ້ນແຫຼະ. ເພິ່ນປິດລ້ອມປຶບ ອາເມລິກາກໍລ້ອມເພິ່ນຄືນ. ເພິ່ນສົ່ງເຮືອເລວເຂົ້າໄປໃນດອນ ຊິໄປຈັບອາເມລິກາ. ອາເມລິກາເຂົາໃຊ້ອາວຸດ ເຂົາຮ້ອງວ່າອາວຸດແບບປ້ອງກັນຫັ້ນນະ ຈາວາລິນຈັ່ງຊີ້ນະ ເຮືອເລວເພິ່ນ 50 ລຳ 40 ລຳເພິ່ນມາລ້ອມ. ຈາວາລິນເຂົາກໍຟາດໄປໃສ່ ຕູມຈົມປູດລົງ ຕູມຈົມປູດລົງແຕ່ລະລຳ ໝົດ. ກຳລັງຂຶ້ນບົກ ເຮລິຄອບເຕີກັນຊິບຂອງແບລັກຮອກ ສີ່ລຳມາ ປຸບໆໆໆ ຕຸ່ມໆໆ ເຮືອຂຶ້ນບົກຂອງຈີນເສັດ. ຖາມວ່າມີລາຍງານອອກມາໄໝ? ໄມ່ມີລາຍງານ ປິດສະໜິດ ປິດປາກ ປົດທັນທີ ປົດສາຍຟ້າແລບ ປົດສາຍຟ້າແລບ ບັກຈີນຕາຕີບ ປົດສາຍຟ້າແລບ. ນາຍພົນ ຮີ ຍັງລີ ທຳບໍ່ສຳເລັດ ທຳບໍ່ສຳເລັດ. ບໍ່ແມ່ນຢູ່ບໍ່ຢູ່ລະປົດ ພວກເຈົ້າຄິດຜິດ. ໄປຈັດການກັບໄຕ້ຫວັນບໍ່ໄດ້ ຢາກເຮັດຄືອາເມລິກາ ຢາກໂຊອັບ ຢາກເຮັດແຂ່ງອາເມລິກາ ຢາກໂຊອັບ. ອາເມລິກາໄປຈັບມາດູໂຣ ມັນຍັງຈັບໄດ້ ເປັນຫຍັງເຈົ້າກອງທັບບັກໃຫຍ່ຈະໄປຈັບບໍ່ໄດ້? ຊິໄປຈັບລຸຍຈິງເຕີ ລຸຍຈິງເຕີຕູຈ່ອຍໆຫັ້ນນະ ບໍ່ຕຸ້ຍສ່ຳບັກມາດູໂຣຊ້ຳ. ເປັນຫຍັງບໍ່ຈັບລຸຍຈິງເຕີ? ທ້າວສີໃຫ້ສັ່ງໄປຈັບລຸຍຈິງເຕີແລ້ວ ເບິດເກາະນັ້ນຕ້ອງຍອມຈຳນົນ. ຢາກເຮັດແບບອາເມລິກາ ໂອ້ຍ ຈີນຢາກກັອບປີ້ອາເມລິກາ ຢາກກັອບປີ້ໂດນັລ ທຣຳ ໃນເລື່ອງການເມືອງ. ແຕ່ສຸດທ້າຍມັນບໍ່ສຳເລັດ ປົດສາຍຟ້າແລບ ປົດນາຍພົນຜູ້ສູງສຸດ. ນີ້ແຫຼະພີ່ນ້ອງ ຢາກກັອບປີ້ອາເມລິກາ ລອງເບິ່ງເດ. ຄວາມລັບອັນນີ້ ຄວາມລັບອັນນີ້ ຊິປິດໄປໄດ້ຮອດມື້ໃດ? ມັນຊິປິດໄປໄດ້ຮອດມື້ໃດພີ່ນ້ອງ? ຍີ່ປຸ່ນ, ອາເມລິກາ, ເກົາຫຼີໃຕ້ ເຂົ້າມາຢູ່ລາວແລ້ວ. ພີ່ນ້ອງເອີຍ, ພວກເຈົ້າເຮັດຫຍັງບໍ່ໄດ້, ພວກເຈົ້າຢ່າເວົ້າເດີວ່າບໍ່ແມ່ນເດີ. ຍີ່ປຸ່ນ, ອາເມລິກາເຂົ້າມາລາວແລ້ວໃນຕອນນີ້, ລາວເຂົາກໍຊິປົດລັອກອອກແລ້ວເລື່ອງການເມືອງ. ດຽວລຸງສຸນທະລາອາດຈະມີໜ້າກໍໄດ້ນະ, ອາດຈະມີໂອກາດໄດ້ມາລາວກໍໄດ້ນະ, ອາດຈະໄດ້ມາກິນກາແຟກັບທອງລຸນກໍໄດ້ນະ, ອາດຈະໄດ້ມາບອກວ່າ ທອງລຸນ ການກະທຳຂອງມຶງນັ້ນຊົ່ວຊາມເລວຊາມນະ. ສົມເລັດຢາກໃຫ້ລຸງເມືອລາວຢູ່ບໍ່?